ສະບາຍດີເນາະ, ມື້ນີ້ຂ້າພະເຈົ້າຈະມາແນະນຳວິທີການຈົດທະບຽນທີ່ດິນເນາະ, ປ່ຽນແປງສິດນຳໃຊ້ທີ່ດິນເນາະ, ຄິດໄລ່ໃນການຈົດທະບຽນ. ກ່ອນອື່ນໝົດ ເຮົາມາເປີດໂປຣແກຣມລາວໄດເຣັກເນາະ ເວີຊັນ 7 ເນາະ, ລັອກອິນເຂົ້າສູ່ລະບົບ. ຫຼັງຈາກນັ້ນເນາະ ເຮົາມາເລືອກຕອນດິນທີ່ເຮົາຈະຈົດທະບຽນເນາະ, ຢ່າງວ່າ ເຮົາຈະເລືອກຕອນດິນຕອນທີ່ ນີ້ເນາະ 368 ຕອນດິນ 368 ເນາະ. ເຂົ້າມາທີ່ໂຮມເນາະ, ເຂົ້າມາທີ່ຂໍ້ມູນຂ່າວສານເນາະ, ເຂົ້າມາທີ່ເລືອກບ້ານ ເລືອກແຂວງ ເລືອກເມືອງເທື່ອເນາະ, ແລ້ວກັດແກ້ຂໍ້ມູນເນາະ, ເພີ່ມຊຸດຄຳຮ້ອງ ຊຸດຄຳຮ້ອງກ່ອງໃຫຍ່ເນາະ, ເພີ່ມເຂົ້າໄປ. ເຮົາເພີ່ມຊຸດຄຳຮ້ອງແລ້ວເນາະ, ກໍມາເພີ່ມບຸກຄົນທີ່ວ່າຊື່ດິນຫັ້ນເນາະ. ຕົວຢ່າງ ຂ້າພະເຈົ້າຊື່ດິນເນາະ, ເບິ່ງຂໍ້ມູນໃສ່ໃຫ້ລະອຽດ. ນີ້ເນາະ, ຫຼັງຈາກປ່ຽນນີ້ແລ້ວເນາະ, ຕໍ່ໄປເຂົ້າທີ່ຊຸດຄຳຮ້ອງນີ້ເນາະ, ເພີ່ມຄຳຮ້ອງຍ່ອຍອັນໜຶ່ງເນາະ, ເລືອກເຂົ້າໄປທີ່ສິດນຳໃຊ້ທີ່ດິນ, ຄົ້ນຫາຕອນດິນເນາະ, ຕອນດິນທີ່ເຮົາຈະໂອນ, ເຮົາຈະໂອນຢູ່ 368 ຕອນດິນເລກທີ 368 ເນາະ, 368 ຫາເນາະ, ຈາກນັ້ນກໍເພີ່ມຕອນດິນສອງຕອນລົງມາເນາະ. ຫຼັງຈາກເພີ່ມແລ້ວກໍເຂົ້າມາທີ່ຄຳຮ້ອງເນາະ, ປະເພດຄຳຮ້ອງ ປະເພດທະບຽນທີ່ດິນ ໃຫ້ເລືອກເປັນຈົດທະບຽນການປ່ຽນແປງສິດນຳໃຊ້ທີ່ດິນ, ຮ້ອງ ຫຼືວ່າການໂອນສິດທີ່ດິນທີ່ບໍ່ແມ່ນສາຍຍາດເນາະ, ເລກທີ່ຄຳຮ້ອງ ເຊັນອົງການປົກຄອງບ້ານ ໃສ່ເຂົ້າໄປ, ວັນທີຈົດທະບຽນເນາະ, ກໍຍື່ນຄຳຮ້ອງສຳເລັດເນາະ. ການເຂົ້າມາທີ່ກັດແກ້ ແລ້ວກໍຈົບການກັດແກ້ລະອຽດເນາະ, ຫຼືວ່າເຮົາສາມາດສັ່ງປິ່ນໃບຕິດຕາມເອກະສານກ່ຽວກັບທີ່ດິນໄດ້. ນີ້ເນາະ ຕິດຕາມເອກະສານກ່ຽວກັບທີ່ດິນ. ຫຼັງຈາກນັ້ນແລ້ວເນາະ ເຮົາມາເຂົ້າສູ່ວຽກສຳມະໂນເນາະ ຄືວຽກຂຶ້ນທະບຽນ ທະບຽນນີ້ເນາະ, ເຂົ້າມາທີ່ການຂຶ້ນທະບຽນຈົດທະບຽນເນາະ, ຈາກນັ້ນເຂົ້າມາທີ່ການຈົດທະບຽນປ່ຽນແປງສິດນຳໃຊ້ທີ່ດິນເນາະ, ການປ່ຽນແປງເນາະ, ເຂົ້າມາທີ່ການປ່ຽນແປງ, ຈາກນັ້ນເຂົ້າມາທີ່ກັດແກ້ຟອມເນາະ, ນີ້ຄືໝາຍບວກນີ້ເນາະ, ແລ້ວມາຄລິກໃສ່ຕົວສີເຫຼືອງ ຕົວຊຸດຄຳຮ້ອງຍ່ອຍນີ້ເນາະ, ຈາກນັ້ນມາເລືອກການໂອນ ເປັນຊື່ຜູ້ຊື້ໃສ່ເນາະ, ຄລິກໃສ່ບ່ອນຊື່ຜູ້ຊື້ ກະມອບໂອນໃຫ້ເຈົ້າຂອງຜູ້ໃໝ່ເນາະ ເຂົ້າໄປ. ຈາກນັ້ນມາ ຜູ້ເກົ່າຈະຖືກລົບລ້າງ ຜູ້ເກົ່າເນາະ ລົບອອກເນາະ. ຫຼັງຈາກນັ້ນເນາະ ເຂົ້າທີ່ຕົວນີ້ເນາະ ເລືອກຄ່າເຂົ້າຄິວງານປະເມີນລາຄາທີ່ດິນ ແລະ ຄ່າທຳນຽມ ອະນຸມັດ ຂອງຈຸອາກອນເນາະ ສຳລັບຢືນຢັນການປ່ຽນແປງ ສຳເລັດການຈົດທະບຽນເນາະ. ຈາກນັ້ນກໍເຂົ້າມາທີ່ຢັ້ງຢືນການປ່ຽນແປງສິດທີ່ດິນ ເຂົ້າໄປ ແມ່ນເນາະ. ຈາກນັ້ນເຂົ້າມາທີ່ຄຳຮ້ອງນີ້ເນາະ, ເຂົ້າປິດແອັບພລິເຄຊັນ ເຂົ້າມາທີ່ນີ້ເນາະ ແລ້ວ ຖານະແລ້ວ ສຳເລັດ ແມ່ນ ຈົບການດັດແກ້. ເຂົ້າມາທີ່ດັດແກ້ຄືນບາດໜຶ່ງເນາະ, ເຂົ້າມາທີ່ການດັດແກ້ອີກຄືນເນາະ, ລົງກວດເບິ່ງເນາະ ຖືວ່າແອັບພລິເຄຊັນມັນເປັນສີແດງເນາະ, ຕ້ອງ ໃຫ້ມັນເປັນສີຂຽວ. ປິດແອັບ ຈົບການດັດແກ້. ສັງເກດເບິ່ງເນາະ ຂຽວໝົດເນາະ ເຮົາຜ່ານແລ້ວ. ຈາກນັ້ນເຮົາມາໃຫ້ຂໍ້ມູນກ່ຽວກັບການປະເມີນລາຄາທີ່ດິນນະ ແຕ່ລະເຂດ. ເຂົ້າມາທີ່ນີ້ເນາະ ການເຂົ້າມາທີ່ຕອນດິນ 4368 ເຂົ້າທີ່ແຜນທີ່ເນາະ ແລ້ວກວດເບິ່ງເຂດປະເມີນລາຄາທີ່ດິນເນາະ ຄລິກໃສ່ບາດໜຶ່ງ ຫຼືວ່າມັນຈະຂຶ້ນໂຄດ A2 ເນາະ ລະຫັດປະເມີນລາຄາທີ່ດິນແມ່ນ A2 ຫຼືວ່າເຂົ້າໄປຕອນດິນເນາະ ແລ້ວມາພິມຂໍ້ມູນໃສ່ຫ້ອງປະເມີນລາຄາທີ່ດິນເນາະ ດັດແກ້ກ່ອນ ນີ້ໃສ່ເປັນເລກ 2 ເນາະ ທາງນີ້ເປັນທາງສາຍແຍກ ປະເມີນລາຍລະອຽດເນາະ ຄົບຂອບມັນ. ຈາກນັ້ນມາເພີ່ມສິ່ງປຸກສ້າງເນາະ ເພາະວ່າດິນຕອນດັ່ງກ່າວມີສິ່ງປຸກສ້າງ ເພີ່ມເຂົ້າໄປ ເລກທີ່ອາຄານ ໃສ່ໄປເນາະ ເຮືອນ ເປັນອາຄານ ອາຄານທີ່ຢູ່ອາໄສ ເປັນເຮືອນກໍ່ທຳມະດາ ຊັ້ນ ສ້າງປີ 2020 ຝາຕິດຕັ້ງແລ້ວ ປະປາຕິດຕັ້ງແລ້ວ ເນື້ອທີ່ເຮືອນນີ້ 8 ຄູນ 12 ເນາະ 8 ຄູນ 12 96 ຕາແມັດ ຫຼືວ່າ 96 ຕາແມັດເນາະ. ນັ້ນຈົບການດັດແກ້ເນາະ ແກ້ສຳເລັດເນາະ. ຄັນມາເຂົ້າມາທີ່ປຸ່ມໂຮມຄືນເນາະ ມັນຈະມາຄິດໄລ່ການທະບຽນ. ເຂົ້າມາທີ່ຂໍ້ມູນຂ່າວສານເນາະ ຕາມປົກກະຕິແລ້ວເຮົາຈະມາຄິດໄລ່ຕົວນີ້ເລີຍເນາະ ເຂົ້າມາທີ່ຈົດທະບຽນເລີຍເນາະ. ແຕ່ວ່າເຮົາທົດລອງດີໆ ປັດຈຸບັນນີ້ເຮົາຍັງບໍ່ມີເຄື່ອງສະແກນ QR ເນາະ ເຄື່ອງຍິງ QR ໂຄດຫັ້ນແຫຼະ ເຄື່ອງສະແກນ ເຮົາຈະກັອບປີ້ເອົາລະຫັດມັນມາໃສ່ເນາະ ຄືເຂົ້າມາທີ່ຂໍ້ມູນຂ່າວສານ ເຂົ້າມາທີ່ຂ່າວຄືນເນາະ ເຂົ້າມາທີ່ຕົວນີ້ເນາະ ແລ້ວກັອບປີ້ເອົາຕົວລຸ່ມ ການເຂົ້າມາທີ່ຄິດໄລ່ຄ່າທຳນຽມ ການປ່ຽນແປງສິດໃຊ້ທີ່ດິນ ເອົາໃສ່ເນາະ ຮັບຄຳຮ້ອງ ຫຼືວ່າມັນຈະມີລາຍລະອຽດຕ່າງໆອອກມາເນາະ. ຢ່າງຕົວໃດທີ່ເຮົາບໍ່ໄດ້ນຳໃຊ້ ເຮົາຕ້ອງໄດ້ປິດອອກເນາະ. ນີ້ເປັນຄ່າບໍລິການເນາະ ເຮົາຈະມາປິ່ນຄ່າທຳນຽມກ່ອນເນາະ ຄືເຂົ້າມາທີ່ປິ່ນຄ່າທຳນຽມນີ້ ສ້າງບິນ ນີ້ຈະເປັນຄ່າທຳນຽມໃນການປ່ຽນແປງສິດນຳໃຊ້ທີ່ດິນເນາະ ຕົກຢູ່ 2,440,000 ລາຄາທຳນຽມການໂອນດິນ. ແລ້ວອັນນີ້ຈະເປັນຄ່າບໍລິການ ຄ່າບໍລິການນີ້ຖືກຢູ່ 10,000 ກີບ. ຍັງມີອີກໜຶ່ງເນາະ ໃບຢັ້ງຢືນຖືກຕ້ອງຂອງໃບຕາດິນ ບໍ່ມີເນາະ ເຮົາຕ້ອງໄດ້ເອົາເຂົ້າຕື່ມ ໃບຢັ້ງຢືນຖືກຕ້ອງ. ນີ້ກໍຄືວ່າຕິກແລ້ວເນາະ ຍັງບໍ່ອອກ. ປົກກະຕິແລ້ວມັນຕ້ອງແມ່ນ 80,000 ເນາະ. ລົບກວນເບິ່ງຄືນເນາະ 10,000 ເນາະ ປົກກະຕິແລ້ວມັນຕ້ອງແມ່ນ 80,000 ເນາະ. ດຽວເຮົາຈະມາດັດແກ້ ດັດແກ້ຂໍ້ມູນຄ່າທຳນຽມກ່ອນເນາະ. ໃບຕໍ່ໃບຕາດິນ ຕ້ອງແມ່ນ 80,000 ສູນ ສອງ ສາມ ເອົາເນາະ. ເຮົາຈະມາກັອບໃໝ່ເນາະ ມາໃສ່ 10,000 ເນາະ ຄ່າໃບຢັ້ງຢືນຄວາມຖືກຕ້ອງ. ຕົກຢູ່ 90 ພັນເນາະ ປົກກະຕິແລ້ວລະ 90 ພັນເນາະ ນຳຄ່າບໍລິການໄປກໍມີແຕ່ວ່າຖ້າອະນຸມັດຄ່າບໍລິການແລ້ວ ກໍມີແຕ່ປິ່ນໃບຕາດິນ ມາທີ່ໃບຕາດິນນີ້ເນາະ. 368 ເນາະ. ເນາະ ວ່າສຳເລັດການຂຶ້ນທະບຽນ. ຈົດທະບຽນເນາະ.